ບາຍດີ MEL 02 ວິພາກອນ ທີລະວັນ ຊື່ຫຼິ້ນ ຕິ່ງໜ່ອຍ ອາຍຸ 19 ປີ ສັດສ່ວນ 32 25 35 ສູງ 167 ຊັງຕີແມັດ ໜັກ 50 ປັດຈຸບັນສຶກສາຢູ່ ສປ ຈີນ ສາຍລົດໄຟ ປີ 2. 大家好，我叫วิภากร ธีรวรรณ，我的中文名是何小雨，今年我19岁，比例32、25、35，我的体高是1米67，我的体重是50。现在我在中国四川省成都市成都工贸职业技术学院从事轨道交通运营管理。 ນຳສະເໜີ ຊົນເຜົ່າລາວລຸ່ມ. ຊົນເຜົ່າລາວລຸ່ມເປັນຊົນເຜົ່າໜຶ່ງທີ່ມີວັດທະນະທຳ ແລະ ຮີດຄອງປະເພນີອັນດີງາມທີ່ສືບຕໍ່ມາຫຼາຍລຸ້ນຄົນ, ບໍ່ວ່າຈະເປັນການຖືຮີດ 12 ຄອງ 14 ຫຼືວ່າຈະເປັນປະເພນີງານບຸນຕ່າງໆທີ່ມີໃນທຸກໆເດືອນ ແລະ ກະຍັງຈະມີດົນຕີພື້ນເມືອງທີ່ເປັນເອກະລັກ ຢ່າງເຊັ່ນວ່າ ແຄນ, ລະນາດ ແລະ ຊໍ ແລະ ນ້ອງກະເປັນຄົນໜຶ່ງທີ່ຟັງແລ້ວຮູ້ສຶກຮັກມັກໃນດົນຕີພື້ນເມືອງ ແລະ ນ້ອງກະຮຽນຫຼິ້ນລະນາດຈົນຫຼິ້ນເປັນ ເພື່ອວ່ານ້ອງຢາກຈະສືບທອດສິ່ງເຫຼົ່ານີ້ໃຫ້ແກ່ຄົນລຸ້ນຕໍ່ໆໄປ. ສ່ວນການນຸ່ງຖືຂອງຊົນເຜົ່າລາວລຸ່ມ, ຜູ້ຊາຍຈະໃສ່ເສື້ອຄໍມົນ ແຂນບັ້ງ, ໃສ່ສົ້ງຫົວຫູດ ຫຼືວ່າຜ້າສະໂຫຼ່ງ, ສ່ວນແມ່ຍິງຈະໃສ່ສິ້ນ, ເສື້ອແຂນບັ້ງ, ຜາດແພບ່ຽງ, ເກົ້າຜົມ ແລະ ມີປິ່ນເກົ້າປັກຂັດໃຫ້ແໜ້ນ ທີ່ເປັນເອກະລັກຂອງຊົນເຜົ່າລາວລຸ່ມ ທີ່ໃຜໆໄດ້ເຫັນກະຈະຮູ້ວ່ານີ້ແມ່ນຊຸດຂອງຊົນເຜົ່າລາວລຸ່ມ ແລະ ນ້ອງກະຢາກເປັນອີກກະບອກສຽງໜຶ່ງທີ່ຈະເຜີຍແຜ່ວັດທະນະທຳອັນດີງາມເຫຼົ່ານີ້ສືບຕໍ່ໆໄປ. ເຖິງວ່າຄວາມຝັນຂອງເຈົ້າຈະຢູ່ໄກສ່ຳໃດ, ພຽງແຕ່ເຈົ້າເຊື່ອໃນຕົວເອງ ແລະ ກ້າທີ່ຈະລົງມືເຮັດ, ແລ້ວຈັກມື້ໜຶ່ງຄວາມຝັນເຈົ້າຈະເປັນຈິງ. 即使你的梦想还很遥远，只要你相信自己，敢于行动，总有一天你会成功。 ນຳສະເໜີຊຸດຊົນເຜົ່າລື້. ຂໍຂອບໃຈ.